ໃນຕອນເຊົ້າຂອງວັນທີ 13 ມິຖຸນາ 2025 ຜ່ານມານີ້, ຢູ່ສຳນັກງານປົກຄອງເມືອງປາກຊັນ ແຂວງບໍລິຄຳໄຊ ໄດ້ຈັດພິທີເປີດການສ້າງຂະບວນການຮັກສາຄວາມສະອາດອະນາໄມ, ທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍ ເພື່ອຄວບຄຸມການປ້ອງກັນ ແລະ ສະກັດກັ້ນການລະບາດຂອງພະຍາດໄຂ້ຍຸງລາຍ ບໍ່ໃຫ້ແຜ່ລະບາດອອກຢ່າງກວ້າງຂວາງ. ໃຫ້ກຽດເຂົ້າຮ່ວມກ່າວເປີດພິທີດັ່ງກ່າວໂດຍທ່ານ ສຸລິຈັນ ທ່ຽງຈັນໄຊ ຮັກສາການຮອງເຈົ້າເມືອງປາກຊັນ, ມີທ່ານ ດຣ. ພັນທະບູນ ສີຫານຸວົງ ຫົວໜ້າຫ້ອງການສາທາລະນະສຸກເມືອງປາກຊັນ, ພ້ອມດ້ວຍຮອງຫົວໜ້າພະແນກສາທາລະນະສຸກແຂວງ, ຫົວໜ້າຫ້ອງການ, ຮອງຫ້ອງການ, ພະນັກງານຫ້ອງການທຸກຂົງເຂດວຽກງານອ້ອມຂ້າງເມືອງປາກຊັນ ແລະ ອຳນາດການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນບ້ານປາກຊັນ ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ການຮັກສາຄວາມສະອາດອະນາໄມ, ທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍ ເປັນໜ້າທີ່ຂອງໝົດທຸກຄົນໃນທຸກຄົວເຮືອນ, ເວົ້າລວມເວົ້າສະເພາະ ແຕ່ລະບ້ານພາຍໃນເມືອງປາກຊັນ ແມ່ນໃຫ້ເອົາໃຈໃສ່ພ້ອມກັນອອກແຮງງານອະນາໄມເປັນປະຈຳໃນທຸກໆອາທິດຢ່າງຕໍ່ເນື່ອງ ແລະ ເປັນຂະບວນການ ເພື່ອປ້ອງກັນ ແລະ ສະກັດກັ້ນບໍ່ໃຫ້ພະຍາດໄຂ້ຍຸງລາຍແຜ່ລາມອອກເປັນວົງກວ້າງ. ການທຳລາຍແຫຼ່ງເພາະພັນຍຸງລາຍ ໂດຍການນຳພາຂອງພະແນກການຫ້ອງການສາທາລະນະສຸກເມືອງ, ບ້ານ, ເຊິ່ງໄດ້ເລີ່ມຈາກສຳນັກງານປົກຄອງເມືອງໄປຫາບ້ານເທດສະບານໃນທົ່ວເມືອງ ດ້ວຍການຖາງປ່າ, ຕັດຫຍ້າບ່ອນທີ່ຮົກເຮື້ອ, ຄວ່ຳກະໂປະກະປ໋ອງບ່ອນທີ່ມີນ້ຳຂັງ, ເກັບຂີ້ເຫຍື້ອ, ພ້ອມທັງເຄື່ອນໄຫວໂຄສະນາປະຊາສຳພັນ ຮຽກຮ້ອງມາຍັງທຸກຄອບຄົວ, ທຸກຄົວເຮືອນ ໃຫ້ເອົາໃຈໃສ່ໃນການຮັກສາຄວາມສະອາດ, ປ່ຽນນ້ຳໃນຖັງນ້ຳໃນເຮືອນ, ຢາງຕີນລົດເກົ່າ, ຖົມບວກຂຸມບ່ອນທີ່ມີນ້ຳຂັງເປິເປື້ອນ, ຮ່ອງລະບາຍນ້ຳ ແລະ ອື່ນໆ, ເຊິ່ງເປັນແຫຼ່ງເພາະພັນຂອງຍຸງລາຍ ທີ່ທຸກຄົນຕ້ອງໄດ້ມີສ່ວນຮ່ວມໃນການຕ້ານພະຍາດໄຂ້ຍຸງໃຫ້ຫຼາຍຂຶ້ນ, ເພື່ອປ້ອງກັນບໍ່ໃຫ້ມີໜອນນ້ຳ, ບໍ່ມີຍຸງລາຍ ແລະ ບໍ່ມີໄຂ້ເລືອດອອກ, ໂດຍປະຕິບັດຕາມຫຼັກການ 5 ປ ຄື: 1. ປິດຝາພາຊະນະໃສ່ນ້ຳໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ຍຸງລາຍມາໄຂ່ໃສ່. 2. ປ່ຽນນ້ຳ ແລະ ພາຊະນະເຊັ່ນ ເຕົ້າດອກໄມ້, ຖາດຮອງຕີນຕູ້. 3. ປ່ອຍປາຫາງນົກຍູງເພື່ອກິນໜອນນ້ຳ. 4. ປັບປຸງສຸຂະອະນາໄມ ບໍ່ໃຫ້ມີນ້ຳຂັງຢູ່ຕາມກະໂປະກະປ໋ອງ, ຮັງດິນ, ຢາງຕີນລົດເກົ່າໃນແຕ່ລະຄອບຄົວ, ໃຫ້ມີການກວດກາ ແລະ ກຳຈັດແຫຼ່ງແຜ່ພັນຂອງຍຸງລາຍ ອາທິດລະໜຶ່ງຄັ້ງ ຕາມຂອບເຂດທີ່ຢູ່ອາໄສຂອງຕົນ. 5. ປະຕິບັດເປັນປະຈຳທຸກໆອາທິດ ແລະ ຖ້າເປັນໄຂ້ ໃຫ້ໄປປິ່ນປົວຢູ່ໂຮງໝໍ ຫຼື ສຸກສາລາໃກ້ບ້ານທ່ານ.